ນີ້ໆໆໆ ພີ່ນ້ອງ ສຳລັບມື້ນີ້ບ່າວນ້ອຍກໍຊິມາເຮັດອ່ອມໄກ່ບ້ານ. ຖືວ່າເຮົາກໍໄດ້ໄກ່ບ້ານມາຕັ້ງແຕ່ເຮືອນສ່ຽວ ສ່ຽວເອົາໃຫ້ ເຮົາກໍຊິມາເຮັດອ່ອມແລ້ວ. ເວົ້າເລື່ອງອ່ອມໄກ່ບ້ານນີ້ ມັນບໍ່ໄດ້ຍາກຄືຫາເຫັດປວກນະ ກໍແຄ່ສັບໄກ່ໃຫ້ມັນເປັນຊິ້ນເປັນສ່ວນ ແລ້ວກໍຕຳເຄື່ອງຫອມໃສ່ ມີຫົວສີໄຄ ມີກະທຽມ ມີຫອມແດງ ໝາກພິກ ຕຳໃສ່ກັນ. ຫຼັງຈາກນັ້ນກໍໃສ່ຜົງຊູລົດ ປາລ້າ ນ້ຳປາ ພີ່ນ້ອງ. ບ່າວນ້ອຍຈະບໍ່ມັກໃສ່ເກືອເດີ ບ່າວນ້ອຍຈະໃສ່ແຕ່ນ້ຳປາ ປາລ້າ ແລ້ວກໍຜົງຊູລົດ ພີ່ນ້ອງ. ຄົນເລ ຄົນເລໃຫ້ມັນເຂົ້າກັນ ແລ້ວກໍເອົາໄປລວນໃນກະທະ ພີ່ນ້ອງ. ບັນຍາກາດມື້ນີ້ຄືເກົ່າ ພີ່ນ້ອງ ຫຼັງບ້ານຂ້ອຍ ລົມເຢັນໆ ພັດວອຍໆ ຮວງເຂົ້າກຳລັງຖອກຊ່ວງນີ້. ລະດູການນີ້ກໍປາຍຝົນແລ້ວ ພີ່ນ້ອງ ຊິເປັນຕົ້ນໜາວແລ້ວຈັກໜ່ອຍນີ້. ເຮົາກໍລວນ ລວນ ລວນໄປນຳ ຊົມບັນຍາກາດຫຼັງບ້ານໄປນຳ ພີ່ນ້ອງ. ອາກາດສົດຊື່ນແຈ່ມໃສດີມື້ນີ້. ເຮົາລວນ ລວນ ລວນ ກະວ່າມັນແຫ້ມມັນສຸກ ເຮົາກໍເຕີມນ້ຳ ພີ່ນ້ອງ ເອົານ້ຳລ້າງຄົກໃສ່ລົງໄປ ໃສ່ພໍອຸຈຸຈັກໜ່ອຍ. ຫຼັງຈາກນັ້ນກໍໃສ່ບັກແຂ້ງລົງໄປ ພຸ້ນລະ ຈົນບັກແຂ້ງເປື່ອຍພຸ້ນລະ ພີ່ນ້ອງ. ໃສ່ເຂົ້າຂົ້ວລົງໄປເດ້ບາດນີ້ ເຂົ້າຂົ້ວ ຫຼືວ່າເຂົ້າເບືອເຫຼືອງນັ້ນລະ ພີ່ນ້ອງ. ຂົ້ວເຂົ້າຊິອ່ອນໆ ແລ້ວກໍມາຕຳ ໃສ່ພໍໃຫ້ມັນມີກິ່ນຫອມ ພີ່ນ້ອງເອີຍ. ຜູ້ໃດມັກປູຕົວກໍໃສ່ຫຼາຍ. ຫຼັງຈາກນັ້ນກໍໃສ່ໃບມະກູດລົງໄປ ໃສ່ຜັກລົງໄປ ມີຜັກຕຳລຶງແດ່ ແລ້ວກໍຜັກອີ່ຕູແດ່ ພີ່ນ້ອງເອີຍ ໃສ່ລົງໄປ. ຄົນເລ ຄົນເລໃຫ້ມັນເຂົ້າກັນ. ເຮົາໃສ່ຜັກກໍບໍ່ໃສ່ດົນເກີນໄປເດີພີ່ນ້ອງເດີ ໃຫ້ຜັກມັນພໍຍຸບໆຈັກໜ່ອຍ ເຮົາກໍປົງເນາະ. ອັນນີ້ກໍຄືເກົ່າຫັ້ນແຫຼະພີ່ນ້ອງເອີຍ. ຍາມແລ້ງແຕ່ລະມື້ມາ ເຮົາກໍຊິມາເຮັດອາຫານຢູ່ຫຼັງບ້ານກິນ ແລ້ວກໍຊິຖ່າຍທອດໃຫ້ພີ່ນ້ອງເບິ່ງ. ມີຫຍັງກໍຝາກຊ່ອງພໍ່ໃຫຍ່ຫົວລ້ານແດ່ເດີພີ່ນ້ອງເດີ. ຜູ້ໃດຕິດຕາມເຂົ້າມາທາງເພຈທາງອີ່ຫຍັງກໍວ່າກັນໄປພີ່ນ້ອງ. ຢູ່ຈັງຫວັດໃດເມືອງໃດແຂວງໃດກໍທັກກັນເຂົ້າມາພີ່ນ້ອງ. ເອົາ ສຳເລັດແລ້ວພີ່ນ້ອງ ມາ ມາ ມາກິນອ່ອມໄກ່ບ້ານນຳບ່າວນ້ອຍພີ່ນ້ອງ ແຊບໆ ກັບບັນຍາກາດຫຼັງບ້ານພີ່ນ້ອງ.